ນໍແທ້ນໍວ່າ ນໍລັນ. ສະບາຍດີທຸກທ່ານ, ນີ້ຄືບັນຍາກາດໃນຊ່ວງແລງໆເນາະ, ບໍ່ແລງປານໃດ, ອາກາດຍັງຮ້ອນຢູ່ຕອນນີ້ເນາະ, ຊ່ວງປະມານຈັກ 5 ໂມງຕອນແລງໃນຕອນນີ້ນະ ຢູ່ບໍລິເວນແຖວໆດ້ານໜ້າຕະຫຼາດລາວເນາະ, ຊຶ່ງເປັນຕະຫຼາດທີ່ໃຫຍ່ນະ. ຢູ່ນີ້ດຽວຈະພາມາເບິ່ງບັນຍາກາດຢູ່ທີ່ຕະຫຼາດລາວນະ, ຊຶ່ງເປັນຕະຫຼາດທີ່ຂາຍທັງຍົກ ຂາຍທັງຍ່ອຍນີ້ ຢູ່ນີ້ ເພິ່ນຂຽນຢູ່ຫັ້ນເນາະ. ຊ່ວງປີໃໝ່ລາວເນາະ ຕອນນີ້ເນາະ ກຳລັງຈະກຽມເຂົ້າສູ່ປີໃໝ່ລາວ, ເຮົາມາເບິ່ງກັນວ່າ ບັນຍາກາດຢູ່ທີ່ຕະຫຼາດຈະຄຶກຄື້ນຂະໜາດໃດ. ຕື່ມໜ້ອຍໜຶ່ງເນາະ ປະມານຈັກ 5 ໂມງໄປຫາ 6 ໂມງບໍ ແລງໆກວ່ານີ້ຕື່ມໜ້ອຍໜຶ່ງເນາະ, ຄົນໜ້າຈະຄຶກຄື້ນ ໜ້າຈະຫຼາຍກວ່ານີ້ຫຼາຍຢູ່ທີ່ຕະຫຼາດລາວ, ແຕ່ວ່າປ້າດາວດິນຈະພາມາເລາະຊ່ວງທີ່ຄົນບໍ່ຫຼາຍເທື່ອປານໃດເນາະ. ດຽວຄົນຫຼາຍແລ້ວມັນຈະຍ່າງເບິ່ງສິນຄ້າຫຍັງຈະຍາກນະ. ດຽວເຮົາມາເບິ່ງກັນ. ອັນນີ້ຈະເປັນຖະໜົນ 450 ປີເນາະ ຢູ່ນີ້ ແລ້ວກໍ ວັນນີ້ກໍຈະເປັນຕະຫຼາດ, ຕະຫຼາດນີ້ເປັນຕະຫຼາດໃຫຍ່ໆນະ, ຈະມີຂາຍທັງຂອງກິນສຸກ ຂາຍທັງຂອງສົດ ຂອງອີ່ຫຍັງຕ່າງໆນານາເນາະທຸກຄົນ. ເບິ່ງບ່ອນຝາກລົດຈັກເຕັມໄປໝົດເລີຍ. ດຽວມາເບິ່ງວ່າເຂົາເຈົ້າມີອີ່ຫຍັງກິນແດ່ນະ, ອາຫານລາວໆເຮົາ. ຈະເປັນໄກ່ຕົ້ມ. ຂອງກິນສຸກກໍມີຫຼາຍເດີທຸກຄົນ, ກ້ວຍຈືນ. ໃຫຍ່ອີ່ຫຼີຕະຫຼາດນີ້. ຕະຫຼາດນີ້ໜ້າຈະເປີດທັງຕອນເຊົ້າທັງຕອນແລງນະທຸກຄົນ, ເປີດຕະຫຼອດໝົດມື້ບໍ ຫຼືຈັ່ງໃດນີ້ແຫຼະ. ດຽວລອງຍ່າງເລາະເບິ່ງເດີ ບັນຍາກາດກ່ອນທີ່ຈະຮອດຊ່ວງປີໃໝ່ລາວນະທຸກຄົນ. ປ່າທຳມະຊາດອັນນີ້. ຕະຫຼາດນີ້ເຂົາເຈົ້າມີຂອງປ່າຂອງດົງ ຂອງທຳມະຊາດຫຼາຍຫຼາຍໆເດ້. ຕະຫຼາດໃຫຍ່ແຮງທຸກຄົນ, ບໍ່ຮູ້ວ່າຈະຍ່າງໄປທາງໃດກ່ອນເລີຍ. ນີ້ຂາຍໝາກໄມ້. ເຂົາເຈົ້າຂາຍປານ້ຳຂອງສົດໆຫຼາຍຢູ່ລະ. ຂາຍຂອງປ່າຂອງຫຍັງກໍມີນະທຸກຄົນ. ທຸກຄົນ ຂອງຂາຍຫຼາຍແຮງ, ມີທຸກຢ່າງອີ່ຫຼີຢູ່ນີ້ນະ, ຂອງປ່າຂອງດົງ. ຫ້າມກັກຕຸນລາຄາສິນຄ້າ ແລະ ສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ. ເພິ່ນກໍປະກາດເນາະ ບໍ່ໃຫ້ສວຍໂອກາດຂຶ້ນລາຄາສິນຄ້າໃນຊ່ວງປີໃໝ່ລາວນະ. ຂໍອະນຸຍາດແຈ້ງການເນາະ. ໄຂ່ມົດ. ແຈ້ງການເລກທີ່ ໂດຍ ຖາດລະ 50 ພັນກີບ. 39 ເນາະ ທັບ ປປພ ນວ ວວລ ລົງວັນທີ 21 ເດືອນມີນາ ປີ 2025 ເຖິງຫົວໜ້າຫ້ອງການອຸດສາຫະກຳການຄ້າ ແລະ ການຄ້າເຂົ້າໂຮງເຮືອນໃນນະຄອນຫຼວງວຽງຈັນ, ຜູ້ອຳນວຍການສູນການຄ້າ, ຊຸບເປີມາເກັດ, ຮ້ານສະດວກຊື້. ຟັງແຈ້ງການນຳກັນເນາະທຸກຄົນ. ອັນນີ້ເພິ່ນກຳລັງອ່ານແຈ້ງການໃຫ້ຄົນທີ່ຂາຍເຄື່ອງຢູ່ໃນນີ້ຟັງ. ຊາວຄ້າຂາຍຢູ່ໃນນະຄອນຫຼວງວຽງຈັນ ເລື່ອງຫ້າມກັກຕຸນລາຄາສິນຄ້າ ແລະ ສວຍໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ໃນໄລຍະຕ້ອນຮັບວັນປີໃໝ່ລາວ ພ.ສ. 2568. ເຮັດບົດເດີນະເດີ. ຕາມດຳລັດຂອງນາຍົກລັດຖະມົນຕີ ສະບັບເລກທີ 150,000 ໄລ່ອັນໂລ 70 ກໍໄດ້. ລົງວັນທີ 18 ເດືອນ 7 ປີ 2010 ເຮັດບົດ ວ່າດ້ວຍການຄຸ້ມຄອງລາຄາສິນຄ້າ ແລະ ການບໍລິການ. ນໍລັນກໍມີຫຼາຍໆແລ້ວຕອນນີ້ ນໍລັນ ນໍຂົມເນາະທຸກຄົນ. ເບິ່ງນໍນະ ນໍລັນ ນໍຂົມ ມາແຕ່ຊຳເໜືອບໍ ບັກໃຫຍ່ໆ. ເບິ່ງໜໍ່ ໜໍ່ຂົມ ໜໍ່ແທ້ໜໍ່ວ່າ ໜໍ່ລັນ. ໂອ້ ທຸກຄົນ ຂອງຂາຍຫຼາຍອີ່ຫຼີຢູ່ນີ້ນະ. ອັນໂຊນນີ້ຈະເປັນໂຊນເຂົາເຈົ້າຂາຍຊີ້ນເນາະ ເບື້ອງຟາກຫັ້ນ ເຂົາເຈົ້າຂາຍຊີ້ນ ຊີ້ນໝູ ຊີ້ນງົວ ຊີ້ນອີ່ຫຍັງຊີ້ນະ. ສົມພໍຄົນມາຫຼາຍຕະຫຼາດນີ້. ໂຊນນີ້ໂຊນຂາຍປາ. ຊິເລາະເບິ່ງ ເອົາອີ່ຫຍັງເນາະນີ້. ປາ ປາ. ໄຂ່ມົດແດງຫຼາຍເດ້ຊ່ວງນີ້. ໂຊນນີ້ໂຊນຂາຍປາເນາະທຸກຄົນ. ປານ້ຳຂອງ. ຜູ້ປະກອບການທຸລະກິດຊາວຄ້າຂາຍນຳເອົາສິນຄ້າຂອງຕົນອອກມາວາງຈຳໜ່າຍໃນລາຄາປົກກະຕິ. ໂຊນນີ້ຂາຍປາກໍຈະປຽກໆແດ່ເນາະ. ຫ້າມກັກຕຸນລາຄາສິນຄ້າ ຄືບໍ່ໃຫ້ການຂຶ້ນລາຄາສິນຄ້າຕາມລຳພັງໃຈ ແລະ ຂໍຄວາມຮ່ວມມືນຳຊາວຄ້າຂາຍພ້ອມດ້ວຍການຈັດຕັ້ງເນາະ ເພື່ອເຮັດໃຫ້ການສະໜອງສິນຄ້າພຽງພໍກັບຄວາມຕ້ອງການຂອງຜູ້ຊົມໃຊ້. ສັງຄົມມີຄວາມສະຫງົບ, ມີຄວາມຮັບປະກັນທາງດ້ານສະບຽງອາຫານ ແລະ ລາຄາ. ສອງ ແມ່ນອີ່ຫຍັງກໍ ສົ້ມປາໂດ. ອໍ ສົ້ມປາໂດ. ອໍ ເພິ່ນເຮັດແບບນີ້ໃຫ້ຊີມແລ້ວນີ້ທຸກຄົນ. ອໍ ໂດຍໆ. ໂອ້ ມາແຕ່ທ່າລາດ. ສົ້ມປາໂດນະທຸກຄົນ ຂອງແຊບຈາກທ່າລາດ. ສ່ວນຜູ້ປະກອບການທີ່ຂາຍກະຕ່າຂອງຝັງ ແລະ ສິນຄ້າການ ຕ້ອງໄດ້ຕິດຕະຫຼາດ. ຕະຫຼາດກວ້າງໆໃຫຍ່ໆແບບນີ້ເລີຍ ແລ້ວກໍຂອງຂາຍນີ້ແບບ ທຸກຄົນ ດຽວຈະລອງຍ່າງເລາະໄປທາງຫຼັງເດີ ເປັນແນວໃດ. ໜໍ່ລັນ ໜໍ່ລັນ ໜໍ່ລັນເປັນໜໍ່ທີ່ແຊບເດ້ ບໍ່ມີລົດຊາດຂົມເນາະ ແຕ່ວ່າຈະມີລົດຊາດຂອງໜໍ່ຢູ່ໃນຫັ້ນນະ. ໝາກເຜັດ. ຂີດເທົ່າໃດນະ? ຂີດເທົ່າໃດ? ຂີດ 40 ພັນ. ອໍ ເອົາເທົ່າໃດກໍໄດ້ແມ່ນບໍ່? ສາລີນະ. ໂລລະ 25 ພັນເນາະທຸກຄົນ ໝາກແຕງໃນຍາມ ມັນກໍຫວານຢູ່ຫວາ ຍາມນີ້ນີ້ ຫວານຢູ່ຫວາ? ຫວານເນາະ. ດຽວຊິເອົາໝາກແຕງນີ້ໄປຊີມກ່ອນ. ບັນຍາກາດແຖວທາງຫຼັງເນາະທຸກຄົນ. ລັດເພິ່ນກໍ ທາງນະຄອນຫຼວງວຽງຈັນກໍໄດ້ອອກແຈ້ງການເນາະທຸກຄົນ ຫ້າມບໍ່ໃຫ້ພໍ່ຄ້າຊາວຂາຍສວຍໂອກາດຂຶ້ນລາຄາສິນຄ້າໃນຊ່ວງປີໃໝ່ລາວນີ້ນະ. ກໍຖ້າເກີດວ່າກວດພົບເຫັນກໍອາດຈະມີການປັບໃໝ ມີການອີ່ຫຍັງຈັ່ງຊີ້. ໝາກຫຸ່ງ ສ່ວນນີ້ກໍຈະຂາຍຊີ້ນທັງໝົດເລີຍນະທຸກຄົນ ຂາຍຊີ້ນທັງໝົດເລີຍ. ຊີ້ນນີ້ຕອນເຊົ້າໜ້າຈະໄດ້ຂາຍດີເດ້ ຕອນສວຍກໍບໍ່ປານໃດນະ ຕອນສວຍບໍ່ປານໃດ. ໂດຍ ປາຕອງ ເມື່ອກີ້ນີ້ປາລິນຍ່າງມາທາງນີ້ຫວາ ຫຼືຈັ່ງໃດ? ປານີ້ໂລເທົ່າໃດລະ? ປານີ້ນະ 250,000 ຫວາ? ອໍ ປາຈິນ. 230,000 ໄປ. ປາບູເດ້. ປານີ້ມັນຢາກມີກ້າງຫຼາຍນະເນາະ ແມ່ນບໍ່? ນີ້ຫວາ ທຳມະດາ ແຊບ. ແມ່ນແຫຼະ ຮັກແຊບ ເຄີຍກິນຢູ່. ມີກ້າງ ບໍ່ມີກ້າງ. ເບິ່ງໝາກແຕງ ໝາກແຕງງາມ ງາມໆເລີຍ ໝາກແຕງໄຮ່ ໝາກແຕງໄຮ່ ແຕ່ເຂົາເຈົ້າປູກຢູ່ກາງນານະ ງາມ ງາມແລ້ວກໍແຊບເລີຍ ເລີຍ ຫວານແຊບເນາະ ຄົນປາທຳມະຊາດຫັ້ນນະ ໂລລະ 200,000 ປາຍເນາະ ແພງຢູ່ໃດ໋ ປາເຄັງນະ. ຊາວຄ້າຂາຍທຸກທ່ານເນາະ ຂໍອະນຸຍາດແຈ້ງໄປຍັງການນຳເຂົ້າຂອງເລື່ອງ ໜໍ່ລັນໂລລະ 40,000 ກີບເນາະທຸກຄົນ ໝາຍເຖິງວ່າຍັງບໍ່ທັນປອກເທື່ອໃດ ຍັງບໍ່ທັນປອກເທື່ອ ໂລລະ 40,000 ກີບຫັ້ນນະ. ບັນຍາກາດກໍປະມານນີ້ແຫຼະທຸກຄົນ ກວ້າງຂວາງໃຫຍ່ ແລ້ວກໍມີຂອງຂາຍຫຼາຍຫຼາຍໆນະ ຈັກອີ່ຫຍັງຕໍ່ອີ່ຫຍັງ ເຕັມໄປໝົດເລີຍ ມີທຸກຢ່າງທຸກແບບ ຂອງແຫ້ງ ຂອງບໍ່ແຫ້ງ ອີ່ຫຍັງມີໝົດນະ. ດຽວຈະຖາມອາໂວຄາໂດກັນໂລເທົ່າໃດ. ໂລເທົ່າໃດກໍອາໂວຄາໂດ? 40 ດຽວເອົາອາໂວຄາໂດກັນ. ປະມານນີ້ແຫຼະທຸກຄົນ ບັນຍາກາດທີ່ຕະຫຼາດ ຄົນມາຍັງບໍ່ທັນຫຼາຍເດີ້ ຕື່ມຈັກໜ່ອຍຄົນໜ້າຈະແຮງຫຼາຍກວ່ານີ້ນະ. ບັນຍາກາດສຸດຍອດເລີຍ ບໍ່ແປກທີ່ມີຄົນມາເລາະຕະຫຼາດນີ້ຫຼາຍເນາະ ແຕ່ລະມື້ນະ ມີຄົນມາຫຼາຍຫຼາຍໆເດ້. ໂອ້ ໝາກແຕງ ມື້ກີ້ນີ້ເຮົາຊື້ຢູ່ໃນບໍ່ງາມປານໃດ ອັນນີ້ງາມຫຼາຍ ໝາກແຕງນີ້ ໂຕນີ້ງາມ ເຮົາຊື້ຢູ່ໃນບໍ່ງາມປານໃດ. ໂລເທົ່າໃດອັນນີ້? ໂອ້ ເຮົາຊື້ຢູ່ໃນຫັ້ນແລ້ວມັນບໍ່ງາມປານໃດເນາະ ຢູ່ນອກນີ້ງາມ. ໂອເຄເນາະທຸກຄົນ ດຽວເຮົາຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ເດີ. ນີ້ຄືບັນຍາກາດທີ່ຕະຫຼາດລາວເນາະ ໃນຕອນທີ່ຍັງບໍ່ທັນຮອດມື້ບຸນປີໃໝ່ແທ້ໆເທື່ອເນາະ. ມື້ນີ້ກໍດຽວໃກ້ຈະຮອດບຸນປີໃໝ່ ຄົນແຮ່ງຈະຫຼາຍກວ່ານີ້ເນາະ ຄົນຈະມາຊື້ເຄື່ອງຊື້ອີ່ຫຍັງຊີ້ນະ. ແຕ່ຕອນນີ້ກໍເລີ່ມລະ ເພາະວ່າຫຼາຍໆຄົນກໍເລີ່ມເດີນທາງກັບບ້ານກັບເຮືອນກັນແລ້ວນະ ກໍເລີ່ມແບບອັນນັ້ນກັນແລ້ວ. ກໍດຽວຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍໃຫ້ທຸກຄົນຈົ່ງມີແຕ່ສຸຂະພາບແຂງແຮງເນາະ ໂຊກດີປີໃໝ່ກັນໝົດທຸກຄົນເດີເນາະ. ໄວ້ໄປພົບກັນວິດີໂອຕໍ່ໄປ ສຳລັບວິດີໂອນີ້ທີ່ຕະຫຼາດລາວເນາະ ນະຄອນຫຼວງວຽງຈັນ. ສະບາຍດີ.